ແຕ່ກີ້ນະ ເຈົ້ານະເປັນນາຍຄູບໍ່ແມ່ເຖົ້າ? ເອີ. ອອກກິນບຳນານນະຈັກປີແລະ? ເບິ່ງເດີ ແຕ່ 2002 ໄລ່ເອົາ. ແຕ່ 2002. ເອົາໄປເອົາເງິນນຳເຂົາ ຍັງວ່າເຈົ້ານະກຸ້ມຄ່າເລີຍ. ດຽວນີ້ກໍຍັງໄດ້ຢູ່ບໍ່ແມ່ເຖົ້າ ເງິນບຳນານ? ໂອ້ ເດືອນເທົ່າໃດແມ່ເຖົ້າ? ຂໍອະນຸຍາດຖາມ. ເດືອນໜຶ່ງ 2 ລ້ານ. ໂອ້ ເດືອນ 2 ລ້ານກໍພໍໄດ້ຢູ່ໄດ້ກິນຢູ່ເນາະ ບ້ານເຮົາ. ປ້າ ໝາກຖົ່ວ ເກັບມາໄດ້ກະສອບໜຶ່ງ ມັດລະ 5,000 ກີບນີ້ ເຕັມກຳມືງາມໆເລີຍພີ່ນ້ອງ. ນີ້ສາວຜູ້ໄທກະມາຢູ່ບ້ານກະອາໄສປູກໝາກຖົ່ວ ໝາກແຕງ ຜັກຫຍ້າໄປຈັ່ງຊັ້ນແຫຼະ ເກັບຜັກຫັກໜໍ່ຫາຍ ພໍໄດ້ເງິນລ້ຽງລູກ ຊື້ຢາໃຫ້ແມ່ເນາະ. ທັງໝາກບວບນຳນີ້ ໝາກບວບນີ້ເອົາໄວ້ກິນ ມີບໍ່ຫຼາຍເນາະ ໄວ້ໃຫ້ອອລາກິນ ອອລາມັກກິນແທ້ໆໄດ໋ ແກງເຕັມໝໍ້ກໍຕ້ອງເສີໃຫ້ເພິ່ນກິນຜູ້ດຽວເບິດ ໝາກບວບ. ໝາກຖົ່ວປີເດີພີ່ນ້ອງ ພີ່ນ້ອງຝັ່ງໄທເນາະ ຢາກເອົາໄປຝາກ FC ຝັ່ງໄທເດ້. ຕຳເປັນນ້ຳຈົວໆແທ້ໆພີ່ນ້ອງນີ້ ນີ້ ເອົາເຂົ້າ ຕຶ້ງຕຶ້ງ ເກັບມາແລ້ວກໍຊິເອົາໄປຂາຍນີ້ ເຮັດເປັນມັດ ເຮັດເປັນມັດ ເປັນມັດ ມັດລະ 5,000 ກີບ ເປັນເງິນໄທກະປະມານມັດລະ 20 ບາດ ບໍ່ຮອດຊ້ຳ ບໍ່ຮອດ 20 ບາດຊ້ຳ ປະມານ 15 ບາດນີ້ແຫຼະ. ປະມານ 10 ເຂົ້າເຂົາເຈົ້າກ່ຽວແລ້ວລູກ ພາອອລາໄປສົ່ງມາສາລີເນາະ ໝາກຖົ່ວໃຫ້ລູກຄ້າເນາະ. ເບິ່ງບັນຍາກາດທາງໄປເນາະ ຂົວເນາະ ອັນນີ້ຂົວທີ່ສະພານຂ້າມຫ້ວຍ. ໂອ້ຍ ສະພາບ ເອົາເບິ່ງດູບໍ່ໄດ້ເລີຍ ໄປກັບອາລາ ລະ ໄປສົ່ງມາໂທບໍ່? ສົ່ງມາໂທເພິ່ນເລີ. ລູກຄ້າ ເຈົ້າມາສົ່ງມາໂທລູກຄ້າ ລອຍ ລອຍໄປຂາຍມາໂທ ຫາເງິນຊື້ນົມເນາະ. ມາສົ່ງຢູ່ທີ່ບ້ານຕາແລວ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ສົ່ງຢູ່ບ້ານໃກ້ໆກັນເນາະ ເພິ່ນສັ່ງ ເພິ່ນຊິເອົາເມືອຍ້ອນຕອນພີ່ຕອນນ້ອງເພິ່ນຢູ່ອັນທາງບ້ານອື່ນເນາະ ບ້ານຕາແລວຈ້າ. ທາງກໍປະມານນີ້ເນາະ ຊ່ວງນີ້ກຳລັງ ຄົນກໍແລ້ວເຂົ້າຫຼາຍແລ້ວໄດ໋ພີ່ນ້ອງ ທາງບ້ານສາວຜູ້ໄທ ທາງບ້ານພີ່ນ້ອງ FC ທາງຝັ່ງໄທເດ້ ກ່ຽວເຂົ້າແລ້ວບໍ່ ຫຼືວ່າແລ້ວແລ້ວເນາະ ບາງຈັງຫວັດ ບາງພື້ນທີ່ ກ່ຽວເຂົ້າແລ້ວຫຼືບໍ່ ພີ່ນ້ອງທາງຝັ່ງໄທ ທາງມຸກດາຫານເນາະ ທາງຂອນແກ່ນ ທາງໂຄລາດເນາະ ທາງ ບໍ່ແມ່ນໂຄລາດ ທາງຫຍັງ ແຖວອີສານນະ ມາລະເນາະ ຈະຫົດຜັກຕື່ນເຊົ້າ ເຂົ້າມາສົ່ງທີ່ບ້ານຕາແລວນ້ອຍ ພາອອລາມາຫາເລາະຂາຍແດ່. ທາງເຮົາໃນບ້ານກໍຊິປະມານນີ້ເນາະ ທາງທີ່ເປັນທາງລາດຢາງນະຮະ ອັນນັ້ນຄືເປັນເສັ້ນທາງຫຼັກເນາະ ເສັ້ນທາງລະຫວ່າງເມືອງໄປຫາເມືອງເນາະ ໄປແກ້ງກອກເນາະ ໄປຫາເມືອງແກ້ງກອກ ແລ້ວກໍໄປຫາເມືອງຊົນບູລີ. ໂອ້ ບັນຍາກາດທາງໄປເອົາລະ ລະເຫັນນ້ອງຜູ້ຊາຍບໍ່? ເອີ ຕອນນີ້ກໍມາຮອດແລ້ວພີ່ນ້ອງ ຢ້ານມີທັນຢູ່. ຕື່ນ ຕື່ມແລ້ວແມ່ເຖົ້າ ສົ່ງເຮືອນແມ່ເຖົ້າຢູ່ບ້ານຕາແລວເນາະພີ່ນ້ອງ. ໄດ້ລູກຂ້ອຍນີ້ ເຊີເຍີແລ້ວບໍ່ລະ? ໄດ້ 40 ພັນ ເພິ່ນລະຕື່ມເຮີລະ. ເຊີລູກ ນີ້ຍັງເຫຼືອສອງມັດນະ ມັນພໍກະເຖິກ ນີ້ເຊີລູກນະ ຕື່ມເພື່ອເຊບອະໄລ ບໍ່ ຢ່າເຮີຊື້ຊອຍນະ ຕື່ມເຮີແລ້ວ ຕູ້ເຊື່ອຍັງມີໝົດຢູ່ ຢູ່ຕູ້ເຢັນນັ້ນ. ວ່າລູກຂ້ອຍນີ້ ນີ້ ນີ້ ຜູ້ຍິງຜູ້ຊາຍລອຍ? ຜູ້ຍິງນີ້. ຜູ້ດຽວນີ້ບໍ່? ຜູ້ດຽວ. ແລ້ວກໍຢູ່ນຳແມ່ເບັງ ລະ ເດ້ ເຫັນບໍ່ນ້ອງນະ ລະນະ ມາຂາຍໝາກຖົ່ວໃຫ້ນ້ອງ. ຍ່າງຮອບປັນຕາແລ້ວເນາະລະ ມາຂາຍໝາກຖົ່ວ. ອັນແມ່ຂອງ ອັນແມ່ໂຕນະ ແມ່ເຖົ້າເພິ່ນເວົ້າພື້ນ ອັນແມ່ເຖົ້າ ສາວຜູ້ໄທ ແລ້ວສູ່ຮ້ອງແມ່ເຖົ້າໂທດ ແມ່ເຖົ້າໂທດນັ້ນແຫຼະ. ເຈົ້ານະຕຳຜ້າເພີອັນນີ້ແມ່ເຖົ້າ ຕຳຜ້າລາຍ ອັນນີ້ ຜ້າລາຍ ຕຳແຜ່ຕຸ້ມຫະ ຕຳແນວນີ້ໃສ່ກ່ອນ ແລ້ວຈະໄດ້ແລ່ນມາຕຳແບບນີ້ນະ. ເຈົ້ານະຍັງເຫັນຮຸ່ງຢູ່ເນາະແມ່ເຖົ້າ. ຂ້ອຍເກັບເອງໄດ້ ເກັບຫຼາຍນີ້ນະ. ປ້າ ດີແລ້ວແມ່ເຖົ້າຍັງຮັກສາໄວ້. ໂອ້ຍ ຄັນຊິເວົ້າແລ້ວ ຢ່າຊ້ຳວ່າລຸ້ນແມ່ເຖົ້າຜູ້ກຳ. ໂອ້ ເຈົ້ານະ ອາຍຸຈັກປີແລ້ວແມ່ເຖົ້າ? ຂໍອະນຸຍາດຖາມແດ່. ເວົ້າຢູ່ ມັນແມ່ນມັນຈະຮອດ 80 ແລ້ວບໍ່? ອາຍຸນະ ອາຍຸນະ ຊິຮອດ 80 ແລ້ວ. ເກີບແລ້ວລະ. ປ້າ ອາຍຸຢູ່ດີມີແຮງ. ຈະໄດ້ເຮັດນາ ຈະຄ່ອຍເຮັດນາສອງເທົ່າ. ເຮັດນາອີກບໍ່? ເຮັດນາ. ໂອ້ ເກັ່ງອີ່ຫຼີແມ່ເຖົ້ານະ. ໄດ້ລູກຈັກຄົນຊະແມ່ເຖົ້າ? ລູກສາມຄົນ. ໄປກຸງເທບເບິດ? ບໍ່ ໄປແຕ່ຜູ້ໜຶ່ງກະເອົາເມຍຢູ່ບ້ານດອນແດງຫັ້ນ ກໍໄດ້ລູກຊາຍຜູ້ໜຶ່ງ ກໍໄດ້ເມຍ ແລ້ວກໍໄປກຸງເທບ. ບັດອັນຜູ້ທີສອງກໍລູກສາວນັ້ນກໍຢູ່ວຽງຈັນ ກໍໄດ້ລູກຜູ້ດຽວເປັນຜູ້ບ່າວ ແລ້ວຜູ້ທີສາມກໍນີ້ແຫຼະນີ້ ແມ່ເຫີນເຂົາກັນຢູ່ແລ້ວ ເຂົາຢູ່ນີ້. ອໍ ຜູ້ນ້ອຍນັ້ນ ຜູ້ນ້ອຍຂ້ອຍນັ້ນ ເຂົາໄປເຮັດນາແຊງ. ເຮັດນາແຊງບໍ່ແມ່ເຖົ້າ? ເຂົານັ້ນລະເຮັດ ແຕ່ຂ້ອຍກໍເຮັດ. ຊື່ແມ່ເຖົ້າເພິ່ນເຈົ້າຫາ ລືມຖາມ. ໂອ້ຍ ແມ່ເຖົ້າສີນັນ. ແມ່ເຖົ້າສີນັນ. ອໍ ແມ່ເຖົ້າສີນັນ. ເຈົ້ານະຍັງເຫັນຮຸ່ງຢູ່ເນາະແມ່ເຖົ້າ. ຍັງເກັບຫຼາຍກໍໄດ້ນີ້ ງາມໆ ທຸກຄົນ. ຫາເບິ່ງຫາຊົມໄດ້ຍາກໄດ໋ນີ້ນະ. ຜ້າລາຍເລີຍເນາະ. ລຸ້ນສະໄໝນີ້ນີ້ ບໍ່ມີຜູ້ເປັນໄດ໋ແມ່ເຖົ້າ. ຂ້ອຍກໍຍັງມີເປັນ. ສະໄໝນີ້ນະ ເຈົ້ານັ້ນຮູ້ຈັກຮອດກີບ ມີຈັກຮອດກີບ ຈັກຮອດແພດຳແພລາຍ. ຂ້ອຍນະເປັນຄົນບູຮານ ແຕ່ລຸ້ນແມ່ເຖົ້າຊຸມເຈົ້າ ລຸ້ນແມ່ ແມ່ຊຸມເຈົ້າ ເມື່ອເວົ້າໃຫ້ມັນຟັງ ມັນຮູ້ຈັກ. ລຸ້ນແມ່ເຖົ້າພຸ້ນ ລຸ້ນຍ່າທວດພຸ້ນ ເຖົ້າທວດ. ລຸ້ນແມ່ເຖົ້າສູ່ພຸ້ນ ແມ່ນພໍດຳພໍດີ. ມາຂາຍໝາກຖົ່ວປີ ແລ້ວກໍພີ່ນ້ອງອີກນີ້ ພີ່ນ້ອງອັນເດນີ້ ນີ້ ອັນນີ້ ອັນນີ້ ອັນນັ້ນກໍແມ່ເຖົ້າ ຂ້ອຍກໍຮ້ອງລາວວ່າແມ່ເຖົ້າເລີ່ມ. ພີ່ນ້ອງອັນເດກັນນັ້ນແຫຼະ ພີ່ນ້ອງກັນເນາະ ທາງບ້ານລາວດອນແດງ. ແມ່ກໍອອກແຕ່ຫັ້ນແຫຼະ. ອໍ ແມ່ຂ້ອຍນະກໍອອກແຕ່ພຸ້ນ ອອກແຕ່ບ້ານຂ້ອຍ. ອໍ ແມ່ຂ້ອຍກັບແມ່ອັນນີ້ນັ້ນ ຢູ່ເຮືອນຫຼັງເດ ຢູ່ເຮືອນຄຳປາສິກາ. ເຈົ້າ ເຈົ້າ. ເພິ່ນເອົາມາລ້ຽງເອົາເນາະ ແຕ່ກີ້ເພິ່ນເວົ້າ ເພິ່ນມາ ພາກັນມາເຮືອນໂພບ້ານລາວເບິດ. ອໍ ທີ່ຈິງກະພໍ່ແມ່ຢູ່ບ້ານໂພນຄໍ້ພຸ້ນ ແຕ່ວ່າມາເອົາລູກເອົາຜົວຢູ່ພີ້ເນາະ. ພໍ່ແມ່ຂ້ອຍນັ້ນ. ເຈົ້າ ເຈົ້າ ຂອບໃຈແມ່ເຖົ້າ. ລ້ຽງເທື່ອດຽວ ແມ່ຜູ້ນີ້ກັບແມ່ຜູ້ຂ້ອຍນະ ເພິ່ນເວົ້າວ່າ ພໍ່ແມ່ເພິ່ນຕາຍແລ້ວ ຮູ້ຈັກວ່າລ້ຽງເຮົາເດ ກໍເລີຍບໍ່ມາ ກໍມາເຮືອນໂພບ້ານລາວເບິດ. ອໍ ດີແລ້ວແມ່ເຖົ້າຍັງຮັກສາໄວ້ຢູ່ ຕ່ຳຫູກ ເກັບຫຼາຍ. ເອົາ ຂອບໃຈ ຢູ່ດີມີແຮງເດີແມ່ເຖົ້າ ໄປຂາຍໝາກຖົ່ວກ່ອນ ເດີ ໂຊກໝານເດີ ເດີ ໄປຫາເງິນຫາຄຳກໍໄດ້ເດີ. ສາທຸ ຂອບໃຈແມ່ເຖົ້າ ສຸຂະພາບແຂງແຮງ ແຂງແຮງເດີ. ເລົ່າອັນ ເຮີແມ່ ແມ່ເຖົ້າ ແມ່ເຖົ້າເບັງ ແມ່ໂມະນີ້ກໍຮູ້ຈັກ ແມ່ໂມະຄະລານີ້ຮູ້ຈັກ ກ່ອນນີ້ຊິຮູ້ຈັກວ່າເພິ່ນມາເຮົາເຫັນຢູ່ບ້ານນີ້ ຂ້ອຍກໍຍັງສອນຢູ່ນີ້ ຈັກມັນລືມ ຈັກ ຍັງມີລືມເນາະ ຢູ່ ມີລືມ ມີແມ່ໂມະ. ຖາມປະຕຸ ມື້ນີ້ບໍ່? ມື້ນີ້ ເພິ່ນແລ້ວໄປເຮັດລູກເຮັດຫຼານ. ເຮີ້ຍ ເກັ່ງນະ ຕາສະເໝັ້ນຕັ້ງແຕ່ຕື່ນນອນ ຖ້າປານນີ້ ບັດນີ້ລະມາຕຳຫູກ ເບິ່ງ ຜູ້ຊິເຮັດເບິ່ງວ່າ ຜູ້ເຖົ້າເພິ່ນເວົ້າວ່າ ຕາຄັນ ອັນ ລຸກຫົນຕາ ຕາສະເໝັ້ນ ຄັນເບິ່ງຊ້າຍນະໄດ້ໂຫ ແລ້ວກະຕາຂະເໝັ້ນວ່າຊິເປັນ ເພິ່ນວ່າເຫັນຄົນວ່າ. ອໍ ລຸກຫົນຕາອອກມາເບິ່ງ ເຫັນຄົນເດ້ ໂອ້ຍ ກູຊິເຫັນຄົນ ນີ້ເພິ່ນເລີຍເດ້. ເປັນແລ້ວເພິ່ນແມ່ນອີ່ຫຼີເນາະ. ແມ່ນ ແລ້ວເພິ່ນເຫັນຂ້ອຍ ເວົ້ານຳພໍ່ ອັນປູ່ເຂົາມື້ນີ້ກະ ຂ້ອຍນະຕາສັກໆ ມື້ນີ້ຕາສະເໝັ້ນເບິ່ງນີ້ ຈັກເພິ່ນເລີຍຊິມາ ພີ່ນ້ອງວ່າ ເວົ້າເອງໄດ໋. ໄປເວົ້າຢູ່ຫັ້ນນະ ປາດຸກວ່ານັ້ນລະ ໂຕຊິໄດ້ເງິນ ບໍ່ໄດ້ໄດ້ເງິນ ເພາະເປັນຄິດວ່າໄດ້ລູກໄດ້ຫຼານມາຢາມບໍ່. ເວົ້າແລ້ວ ແມ່ນ ບັດແລ້ວໄດ້ລູກໄດ້ຫຼານມາ ເຮັດຈຳຢຳ ຈຳລະມາໂລດ ເຫັນບໍ່? ພີ່ນ້ອງ ແມ່ນຜູ້ອື່ນໄປເມີໂຕເລົ່າໃຫ້ແມ່ໂຕຟັງ. ເຈົ້າ ເຈົ້ານະ ອັນຕອນນີ້ ຄັນເຫັນໂຕກັນກັບລູກຫຼານອັນນີ້ກະໂຕກໍມີຮູ້ຈັກ. ແມ່ນນັ້ນແຫຼະ ມີຮູ້ໄດ໋ແມ່ເຖົ້າ ອັນ ແຕ່ກີ້ນະ ເຈົ້ານະເປັນນາຍຄູບໍ່ແມ່ເຖົ້າ? ເອີ ອອກກິນບຳນານນະຈັກປີແລະ? ເບິ່ງເດີ ແຕ່ 2002 ໄລ່ເອົາ ແຕ່ 2002 ເອົາໄປເອົາເງິນນຳເຂົາ ຍັງເວົ້າເຈົ້ານະກຸ້ມຄ່າແລ້ວ. ດຽວນີ້ກໍຍັງໄດ້ຢູ່ບໍ່ແມ່ເຖົ້າ ເງິນບຳນານ? ໂອ້ ເດືອນເທົ່າໃດແມ່ເຖົ້າ? ຂໍອະນຸຍາດຖາມ. ເດືອນໜຶ່ງ 2 ລ້ານ. ໂອ້ ເດືອນ 2 ລ້ານກໍພໍໄດ້ຢູ່ໄດ້ກິນຢູ່ເນາະ ບ້ານເຮົາ. ເພິ່ນວ່າເຂົາຊິເພີ່ມເງິນປີ 2025 ພວກນັກປະຕິວັດ ແຕ່ກີ້ບໍ່? ອໍ ມັນເປັນນັກປະຕິວັດ ແລະ ຊຸມຂ້ອຍໂຫເລ້ວໂຫຕອນ ແຕ່ວ່າ ອໍ ເພີ່ມເພິ່ນຫຼາຍເຕີບ ໄດ້ຍິນອັນແມ່ຈັນເຊີງເວົ້າ. ໂອ້ ສາທຸ ຕົວເອງວ່າ ເຈົ້າ ເງິນເດືອນເຈົ້າຫຼາຍປານໃດ ອັນອີ່ແມ່ເຖົ້າ ດຽວນີ້ນະ ກັນນະໄດ້ 2 ລ້ານ ມັນມີໄດ້ຮອດ 3-4 ລ້ານ ເຫັນບໍ່ ດຽວຈັກແລ້ວ ອັນນີ້ໂປຂ້ອຍເວົ້າ ຄັນໄດ້ 3-4 ລ້ານກໍດີເນາະ. ເອີ ເຂົາໄລ່ເບິ່ງວ່າພວກທີ່ເຮັດການປະຕິວັດລຸ້ນທຳອິດ. ໂອ້ ຕັ້ງແຕ່ລຸ້ນຜູ້ 2000 ຢູ່ດີມີແຮງອີ່ຫຼີຊະ ລະບອບນີ້ເຮົາມາ ຕຸຂ້ອຍເຮັດກ່ອນອັນອີ່ອັນນັ້ນແຫຼະ ຈັ່ງວ່າດຽວນີ້ນະເພິ່ນຄົ້ນຄວ້າເບິ່ງພວກນັກປະຕິວັດເກົ່າ. ໂອ້ ພວກອອກບຳນານນີ້ສູງ ຖ້າວ່າເພິ່ນເງິນເດືອນເຮີກໍຄືທີ່ດີເນາະ ຂຶ້ນເງິນເດືອນເຮີກໍໄດ້ ຊິໄດ້ ໄດ້ກິນເທົ່າເລີເທົ່າກັນ ຄັນເຂົາຫຶ້ນ ຕຸຂ້ອຍແຮ່ງຫຶ້ນກ່ອນ. ເຈົ້າ ເຈົ້າ ເອີ ແນວນັ້ນບໍ່ຊະ? ເອີ ເປັນນາຍຄູເກົ່າເນາະ. ເອີ ເປັນພະນັກງານ ເປັນພະນັກງານລັດເກົ່າ ພະນັກງານບຳນານ. ເມື່ອແມ່ໂຕກໍຮູ້ຈັກແລ້ວ. ເຈົ້າ ເຈົ້າ ມັນກໍຮູ້ຈັກວ່າ ອັນນີ້ແມ່ເຖົ້າເລົ່າລະຖາມຫາ.